ສະບາຍດີ ມື້ນີ້ພໍ່ແມ່ພີ່ນ້ອງຊາວບ້ານລາຫານ້ຳທ່າຄຳຫຼຽນຂອງພວກເຮົາເນາະ ມື້ນີ້ກໍມາເກາະຕິດກັບນ້ຳຖ້ວມບ້ານເນາະ ຖືວ່າຂ້າພະເຈົ້າກໍຂຶ້ນຫຼັງຄາເຮືອນແລ້ວດຽວນີ້ ຊ່ວງນີ້ກໍຖືວ່າລະດັບນ້ຳກໍເພີ່ມຂຶ້ນຕະຫຼອດເນາະພີ່ນ້ອງເນາະ ນີ້ກໍຖືວ່າເຂດນີ້ຖືວ່າສູງເດ້ ເຂດບ້ານກຸ່ມດົງບັງ ທີ່ກຸ່ມບ້ານຂ້າພະເຈົ້າຢູ່ນີ້ເນາະ ບ້ານທ່າຄຳຫຼຽນ ກຸ່ມດົງບັງ ຖືວ່າສູງສຸດແຫຼະ ຢູ່ໃນເຂດລາຫານ້ຳນີ້ເນາະ ຢູ່ໃນເຂດສອງສາມບ້ານນີ້ເນາະ ອັນນີ້ກໍຖືວ່າຍັງຖ້ວມສ່ຳນີ້ເນາະ ຖືວ່າທາງລາຫານ້ຳເຂົາເຈົ້າກໍຫຼັງຄາກໍບໍ່ຢາກເຫັນແຫຼະ ບາງຄອບຄົວກໍເຮືອນຊັ້ນດຽວຖືວ່າເຫັນເນາະ ນີ້ກໍຖືວ່າຖ່າຍ ມີເວລາຖ່າຍໜ້ອຍໜຶ່ງເນາະພີ່ນ້ອງເນາະ ຂ້າກໍບໍ່ຄ່ອຍມີເວລາຫຼາຍປານໃດ ເພາະວ່າຊ່ວງນີ້ກໍເຮັດພາລະກິດກ່ຽວກັບເອົາງົວຂ້າມເນາະ ອັນນີ້ກໍຄືຊິແມ່ນທາງໂຮງຮຽນປະຖົມທ່າຄຳຫຼຽນເນາະ ກໍນ້ຳຖ້ວມເນາະ ອັນນີ້ກໍຖືຊິແມ່ນລົດລາງພາຫະນະຂອງພໍ່ແມ່ປະຊາຊົນ ອັນນີ້ກໍຄືວ່າທີ່ເສຍຫາຍໜັກທາງນັ້ນເນາະ ກໍຍັງປະເມີນມູນຄ່າບໍ່ໄດ້ເນາະພີ່ນ້ອງເນາະ ວ່າມັນຊິເທົ່າໃດເນາະ ແຕ່ວ່າລົດນີ້ກໍປະມານ 20 ກວ່າຄັນເນາະ ສຳລັບຖ້ວມຢູ່ທີ່ຄຸ້ມດົງບັງນີ້ເນາະ ທັງລົດວີໂກ້ ລົດຕູ້ ຟໍຈູເນີ ນີ້ ອັນນີ້ແມ່ນຖ່າຍຢູ່ແຄມເຊເນາະ ທາງທ່າຄຳຫຼຽນເນາະ ອັນທີ່ວ່າຕົ້ນກຳເນີດຂອງບ້ານທ່າຄຳຫຼຽນແຫຼະ ຕົ້ນຄຳຫຼຽນໂຕນີ້ກໍຊິຕົກຢູ່ 200-300 ປີແລ້ວ ທີ່ຢູ່ໃນແຄມເຊ ທີ່ຢູ່ເປັນທ່າ ກໍເລີຍເອີ້ນວ່າບ້ານທ່າຄຳຫຼຽນເນາະພີ່ນ້ອງເນາະ ອັນນັ້ນກໍຖືວ່າທາງຫໍແຈກເກົ່າ ຖືວ່າເຫຼືອແຕ່ຫຼັງຄາເນາະ ຂ້າກໍໄດ້ມາເກາະຕິດໜ້ອຍໜຶ່ງເນາະ ອັນຖືວ່ານ້ຳລະດັບນ້ຳນີ້ຢູ່ນີ້ແຮງໄຫຼສຸດແຫຼະ ຢູ່ແຖວນີ້ອິ້ວເນາະ ເມື່ອນ້ຳລົງໄປນີ້ກໍຖືວ່າຕາພັງເຂດນີ້ກໍຊິຫາຍໄປເນາະ ເພາະວ່າມັນຊິເຈື່ອນໄປຫຼາຍເຕີບໄປຕາມຂ້າພະເຈົ້າຄິດເນາະ ກົກຂາມນີ້ກໍຊິເຫຼືອໄວ້ໃຫ້ເຮົາເຫັນຢູ່ກໍຊິບໍ່ຮູ້ເນາະພີ່ນ້ອງເນາະ ອັນນີ້ກໍຖືວ່າວັດເກົ່າເນາະ ນີ້ກໍຈະເປັນຫໍແຈກບ້ານທ່າຄຳຫຼຽນ ແລະ ນີ້ເປັນຫໍແຈກໃໝ່ເນາະ ອັນນີ້ເຄື່ອງຂອງນີ້ກໍເກັບນຳບໍ່ທັນ ໃນທາງຄູບາເພິ່ນກໍອົບພະຍົບນີ້ເນາະ ອັນນີ້ຫ້ອງການບ້ານເນາະ ຫ້ອງການບ້ານທ່າຄຳຫຼຽນເນາະ ອັນນີ້ກໍຈະເປັນບ່ອນຈຸດໜຶ່ງທີ່ຄຸ້ມດົງບັງທີ່ສູງທີ່ສຸດເນາະ ກໍຍັງເຫຼືອສ່ຳນີ້ແຫຼະເນາະພີ່ນ້ອງເນາະ. ຂ້າພະເຈົ້າກໍຢາກຂໍວອນສັງຄົມເນາະ ຊ່ວຍເຫຼືອ ກໍຄືປະເພດປາກະປ໋ອງບໍ ໝີ່ໆໄວໆເນາະ ຫຼືວ່ານ້ຳດື່ມເນາະ ນີ້ກໍຖືວ່າທາງພວກເຮົາກໍໄດ້ຂາດແຄນໃນປັດຈຸບັນນີ້ ກໍທາງພາກລັດເພິ່ນກໍຊ່ວຍເຫຼືອຢູ່ເນາະ ແຕ່ວ່າກໍຍັງບໍ່ທ່ວງບໍ່ທັນເນາະ ນີ້ກໍຖືວ່າລົດທີ່ເພິ່ນເຂົ້າມາຊ່ວຍເຫຼືອເນາະພີ່ນ້ອງເນາະ. ນີ້ກໍຖືວ່າໜັກພໍສົມຄວນແຫຼະເນາະ ທາງໂຮງອົບເຂົ້າກໍຍັງເຫຼືອແຕ່ຫຼັງເນາະ ອັນນີ້ຈັກຊິວ່າແນວໃດແຫຼະເນາະພີ່ນ້ອງເນາະ ວັດວາສາສະໜາ ໂອ້ຍ ຖ້ວມໄປໝົດແລ້ວເນາະ. ໂຕນີ້ຈະເປັນພາບມຸມສູງເນາະ ຖ່າຍຈາກບູມເນາະ ຈາກພາບມຸມສູງເນາະ ອັນນີ້ກໍຖືວ່າບໍລິເວນບ້ານທ່າຄຳຫຼຽນ ແລະ ໂຕນີ້ກໍທັງເປັນລາຫານ້ຳໃຕ້ນະ ກໍຊິເວົ້າແນວໜຶ່ງເນາະພີ່ນ້ອງ ໂຕຂ້າພະເຈົ້າຂີດວົງອ້ອມແດງໆນີ້ ຖືວ່າເຂດບ້ານທ່າຄຳຫຼຽນເນາະ ອັນນີ້ກໍຖືວ່າເສຍຫາຍໜັກພໍສົມຄວນເລີຍພີ່ນ້ອງເອີຍ ຈັກຊິວ່າແນວໃດລະ ຖືວ່າພໍສົມຄວນລະ ກໍເບິ່ງເອົາເຫັນກັບຕາເນາະພີ່ນ້ອງເນາະ ມັນຖືກຜົນກະທົບສ່ຳໃດ. ຖ້າວ່າເຫັນວິດີໂອນີ້ກໍຖືວ່າຝາກຕິດຕາມ ແລະ ກົດໄລກົດແຊແດ່ເດີພີ່ນ້ອງເອີຍ ເພາະວ່າຖ້າວ່າວິດີໂອທີ່ພວກຂ້າສ້າງຂຶ້ນໄປນີ້ມີຄຸນປະໂຫຍດເນາະ ຫຼືວ່າເປັນໄພນ້ຳຖ້ວມອັນໃຫຍ່ຫຼວງຂອງຊາວບ້ານລາຫານ້ຳທ່າຄຳຫຼຽນຂອງພວກເຮົາເນາະ ກໍຝາກຕິດຕາມກົດໄລກົດແຊເດີພີ່ນ້ອງເອີຍ ເພາະວ່າເພື່ອເປັນກຳລັງໃຈພວກຂ້າສ້າງວິດີໂອຕອນຕໍ່ໄປເນາະ. ຂໍຂອບໃຈທີ່ຜູ້ເຂົ້າມາຮັບຊົມເນາະພີ່ນ້ອງ ຂໍຂອບອົກຂອບໃຈຫຼາຍເດີພີ່ນ້ອງເອີຍ.